Amazing. ໄອ້ ສາມໂຕ. ໂອ້ ເຫັນບໍ່? ກ້ອງເຫັນບໍ່? ນ້ຳມັນລ້ວນໆ. ສະບາຍດີ ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມນະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ຄືມື້ນີ້ເຮົາຊິພາ FC ທຸກຄົນເນາະ ມານອນປ່າກັນເດີທຸກຄົນ. ຫຼັງຈາກທີ່ເຮົາບໍ່ໄດ້ມານອນປ່າຫຼາຍເດືອນແລ້ວແຫຼະ ເນື່ອງຈາກວ່າຫຼາຍໆຢ່າງເນາະ ໜ້າຝົນແດ່ເນາະ ກໍເລີຍວ່າຄ່ອນຂ້າງລຳບາກນະ. ກໍເລີຍວ່າມື້ນີ້ເຮົາຖືໂອກາດນີ້ຊິມານອນປ່າ ຫາຢູ່ຫາກິນ ຖ່າຍຮູບສັດ ຖ່າຍແມ່ນຫຍັງມາຍຸມາຍະເນາະ ຢູ່ໃນປ່ານີ້ແຫຼະເນາະ ປະມານໜຶ່ງຄືນເນາະ ຊິມານອນເນາະ. ໂອເຄ ເອົາ ມື້ນີ້ນີ້ມີຫຼານນ້ອຍ ແລ້ວກໍມີຫຼານໃຫຍ່ຜູ້ໜຶ່ງເນາະ ເປັນຕາກ້ອງເນາະ ມານຳກັນສາມຄົນເດີ. ກ່ອນອື່ນເນາະ ເວລາກັນຊິມານອນປ່າຕ້ອງຫາໃສ່ນ້ຳແບບນີ້ ເຫັນບໍ່? ຕ້ອງມີນ້ຳນະ ເວລາອັນມານອນປ່າເນາະ ຖ້າບໍ່ມີນ້ຳນີ້ຢູ່ບໍ່ໄດ້ ເນື່ອງຈາກວ່າຕ້ອງຫິວນ້ຳເດ້. ແລ້ວກໍເວລາ ຕ້ອງແບບວ່າເວລາເຂົ້າປ່າຕ້ອງໄດ້ໃຊ້ນ້ຳຢູ່ແລ້ວນະ ກໍເລີຍວ່າຕ້ອງຫາບ່ອນທີ່ແບບວ່າມີນ້ຳແບບນີ້ເດີ. ໂອເຄ ດຽວເຮົາຊິໄປຫາສະຖານທີ່ເໝາະໃນການຕັ້ງແຄມດີໆກ່ອນເດີ ມາ. ໂອເຄທຸກຄົນ ຫຼັງຈາກທີ່ເຮົາເດີນມາໄລຍະໜຶ່ງເນາະ ເຮົາກໍເຫັນຈຸດທີ່ເໝາະແກ່ການຕັ້ງຕູບຂອງເຮົາເນາະ ຕັ້ງກະທ່ອມຂອງເຮົານີ້ແຫຼະ. ເຮົາຊິພັກຢູ່ຈຸດນີ້ເນາະ ຄືນນີ້. ໂອເຄ ກ່ອນອື່ນຕ້ອງສ້າງຖານທັບ ຫຼືວ່າສ້າງທີ່ພັກຂອງເຮົາ ກ່ອນທີ່ພະອາທິດມັນຈະຕົກດິນເນາະ. ມາ ຕ້ອງແຂ່ງກັບເວລາພີ່ນ້ອງເອີຍ ຕ້ອງແຂ່ງກັບເວລາ. ນີ້ ຢ່າງທີ່ບອກໄປ ຕ້ອງມີນ້ຳເນາະ ໃກ້ໆບ່ອນທີ່ເຮົາຊິຕັ້ງແຄມນະ ແລ້ວກໍບໍ່ຕ້ອງຫາບ່ອນທີ່ແບບວ່າ ພະຍາຍາມຫຼີກລ່ຽງບ່ອນທີ່ຕົ້ນໄມ້ໃຫຍ່ໆເນາະ ບໍ່ແນະນຳໃຫ້ນອນເດີ ເພາະວ່າມັນອັນຕະລາຍຫຼາຍໆຢ່າງເລີຍແຫຼະ. ໂອເຄທຸກຄົນ ຕອນນີ້ຕູບຂອງເຮົາກໍແລ້ວໄປເປັນທີ່ຮຽບຮ້ອຍແລ້ວເນາະ. ຮູ້ສຶກວ່າພະອາທິດກຳລັງຈະຕົກດິນແລ້ວ ເພາະສະນັ້ນເຮົາຕ້ອງແບບວ່າຕ້ອງແຂ່ງກັບເວລາເນາະ. ຕອນນີ້ເຮົາໄປຫາຟືນມາກໍ່ກ່ອນເນາະ ມາກໍ່ໄຟ ກໍ່ໄຟໄວ້ມັນຈະປອດໄພກວ່າ. ຕອນນີ້ຄືເຮົາກຳລັງກໍ່ໄຟເນາະ ຄືຢ່າງທີ່ບອກໄປຫຼາຍໆຄັ້ງເນາະ ເວລາໜ້າຝົນແບບນີ້ ການກໍ່ໄຟຄ່ອນຂ້າງແບບວ່າມັນລຳບາກໜ້ອຍໜຶ່ງ ເນື່ອງຈາກວ່າພວກແມ່ນຫຍັງກໍ ພວກໄມ້ພວກຟືນແມ່ນຫຍັງຄ່ອນຂ້າງປຽກນະ. ແຕ່ວ່າຕອນນີ້ເຮົາກໍເລີ່ມດັງໄດ້ແລ້ວເນາະ. ເຮົາສຳເລັດໄປສອງຢ່າງ ກໍຄືນີ້ ສ້າງຖານທັບບ່ອນທີ່ຢູ່ທີ່ພັກອາໄສຂອງເຮົາໃນຄືນນີ້ແລ້ວ ແລ້ວກະນີ້ເນາະ ກຳລັງກໍ່ໄຟແລ້ວເນາະ. ຕໍ່ໄປກໍມີແຕ່ເຮົາໄປຫາອາຫານເນາະ ເອົາ ລໍຖ້າໃຫ້ແມ່ນຫຍັງເກາະ ທ້ອງຟ້າມືດໜ້ອຍໜຶ່ງກ່ອນ ແລ້ວຈຶ່ງເຂົ້າໄປຊອກຫາກິນເນາະ ວ່າດຽວລຸ້ນໄປນຳກັນວ່າ ການມານອນປ່າໃນຄັ້ງນີ້ ເຮົາຊິໄດ້ແມ່ນຫຍັງເອົາມາກິນເນາະ ເອົາມາເຮັດເປັນອາຫານກິນເນາະ. ຂໍໃຫ້ທຸກຄົນຕິດຕາມເລື່ອງລາວການນອນປ່າ 2 ວັນ 1 ຄືນຂອງເຮົາໄດ້ເນາະ. ດຽວເຈີກັນ. ເຫັນບໍ່ ຕອນນີ້ເຮົາຍ່າງນົກນ້ອຍກິນ. ນີ້ຄືສີມືຂອງຫຼານເນາະ ຄືເຮົາທຳອິດວ່າເຮົາຊິຖ່າຍ ແຕ່ວ່າມັນເບິ່ງບໍ່ງາມນະ. ຄືຢ່າງທີ່ຂ້ອຍບອກໄປຫຼາຍໆຄັ້ງເນາະ ເວລາເຂົ້າພູເຂົ້າປ່າມານີ້ ເຮົາແບບວ່າຊິບໍ່ກິນມັນເລີຍ ມັນບໍ່ໄດ້ ເວົ້າຄວາມຈິງເລີຍເນາະ. ເພາະວ່າເຮົາສ່ວນຫຼາຍເຮົາຈະເພິ່ງພາທຳມະຊາດແບບນີ້ຢູ່ແລ້ວຫັ້ນນະ. ຄືຖ້າວ່າມີແຕ່ຊາວບ້ານກິນແບບນີ້ເນາະ ມັນກະບໍ່ໝົດດອກເນາະ ມີແຕ່ເຮົາກິນນ້ຳໂຕສອງໂຕບໍ່ເປັນສັງເນາະ. ແຕ່ວ່າມີໃນເມື່ອແບບວ່າມີການຊື້ຄ້າຊື້ຂາຍ ມີການລ່າເພື່ອໄປກິນ ໄປຂາຍຫັ້ນແຫຼະ ອັນນັ້ນແຫຼະຄືຊິດັບສູນເນາະ. ຄືແບບນີ້ເນາະ ມັນກໍເປັນວິຖີຊີວິດຂອງເຮົາຢູ່ແລ້ວ ບໍ່ເປັນສັງເນາະ ເຂົ້າໃຈກັນເນາະ. ນີ້ຄືສີມືຂອງຫຼານຊາຍ. ອັນນີ້ເຮົາຍ່າງເນາະ ບັນຍາກາດໂຄດໄດ້ທຸກຄົນ ຢູ່ໃກ້ສາຍນ້ຳ ໄດ້ຍິນສາຍນ້ຳໄຫຼຜ່ານ ໄດ້ຍິນສຽງນົກ ສຽງໜູ ສຽງຈັກຈັ່ນຮ້ອງເນາະ. ນັ້ນຄືຫຍັງ? ເນາະ ປະມານ 2 ຊົ່ວໂມງເນາະ ເຮົາກໍໄດ້ໜ້າຕາແບບນີ້ມາເລີຍຕາກ້ອງ. ໂອ້ ຮ້ອນ ຮ້ອນ ຮ້ອນ. ຕາກ້ອງເຂົ້າມາພີ້ ມາເບິ່ງລົດຊາດຂອງມັນຈະເປັນຈັ່ງໃດ ເພາະວ່າເຮົາໄດ້ທານ້ຳມັນແມ່ນຫຍັງໃສ່ເຂົ້າໄປ. ສຸດໆໄປເລີຍ. ເບິ່ງ ເອົາຜ້າມາ ເອົາຜ້າມາ ໄປລ້າງກ່ອນ ໄປລ້າງກ່ອນ. ນ້ຳມັນ ນ້ຳມັນລ້ວນໆ. ໂອ້ໂຫ ໂອ້ ຫອມ ຫອມຂະໜາດ. ໂອ້ ນີ້ຄືເຮົາຫິວແຮງເນາະ ບໍ່ແມ່ນເຮົາ ຫຼານນ້ອຍໆນີ້ຫິວ ແລ້ວກະເຮົາກໍເລີຍວ່າຕ້ອງໄດ້ກັບມາ ກັບມາກ່ອນ ແລ້ວຫຼັງຈາກທີ່ກິນແລ້ວກໍຊິໄປຫາອາຫານຕໍ່ເນາະ. ໂດຍສະເພາະແມ່ນໝາກປູ ໝາກປາ ໝາກກົ້ງ ແມ່ນຫຍັງ ເອາະລາມໃສ່ອັນບັ້ງໄມ້ໄຜ່ນີ້ ໂອ້ ສຸດຍອດຂອງເມນູເລີຍ. ມັກເນາະ ມັກ ມັກແຮງ. ເຈົ້າ ເອົາມາກິນ. ມີຫຼານນ້ອຍມານຳ ລາວກໍເລີຍວ່າ ເຮົາເຮັດຕາມໃຈບໍ່ໄດ້. ໂອ້ ລົດຊາດໜ້າກິນພີ່ນ້ອງ. ໂອ້ ຊິລອງຊີມເບິ່ງກັນ ລອງຊີມເບິ່ງຄຳໜຶ່ງກັນ ລອງຊີມເບິ່ງ. ນີ້ຄືສົດໆເລີຍ ເນື້ອສົດໆຈາກປ່າເລີຍ. ໂອ້ Amazing ສຸດໆ ສຸດໆ. ຕໍ່ໄປເຮົາກໍຊິໄດ້ເຫັນນີ້ເນາະ ຊິໄດ້ເຫັນ ອັນນີ້ຄືນ້ອງຊາຍຂອງຕາກ້ອງເນາະ ຕາກ້ອງເກົ່າເຮົາ. ຕອນນີ້ເຮົາປ່ຽນຕາກ້ອງ ປ່ຽນເອົາຫຼານຜູ້ໃຫຍ່ກວ່ານີ້ເນາະ ເພາະວ່າຊ່ວງນີ້ອັນຕາກ້ອງຜູ້ເກົ່າຫັ້ນຄາເນາະ ຄາຮຽນ ຄາຮຽນເພີ່ມອີ່ຫຍັງຫັ້ນນະ ກໍເລີຍວ່າ ໄດ້ໂຈະໄປ ໄດ້ປ່ຽນເປັນຕາກ້ອງຝຶກງານເດີ. ບໍ່ຮູ້ວ່າອອກມາຈະເປັນຈັ່ງໃດທຸກຄົນ ເປັນກຳລັງໃຈໃຫ້ກັນເນາະ. ໂອເຄ ເຮົາຊິກິນເຂົ້າກັນວັນນີ້ນະ. ໄປໃສ່ຊິ ໂອເຄ ນີ້ຄືເມນູຢູ່ປ່າເນາະ ຂອງໂປດເລີຍ. ໂອ້ ສຸດໆ. ບັນຍາກາດມັນໄດ້ເວລານອນປ່າເນາະ ນອນພູນອນປ່າມັນຈະໄດ້ຍິນແບບວ່າສະຫງົບ ສະຫງົບເລີຍ ຟັງສຽງນົກສຽງໜູຫຍັງຂຶ້ນມາ ແລ້ວກໍກໍ່ໄຟ ຜິງໄຟຍາມກາງຄືນ. ໂອເຄ ທຸກຄົນ ຫຼັງຈາກທີ່ເຮົາກິນເຂົ້າອີ່ມແລ້ວເນາະ ເຮົາກໍຊິໄປຫາອາຫານຕໍ່ເພື່ອເອົາໄວ້ກິນມື້ອື່ນນະເນາະ ເພາະວ່າທີ່ຈິງເຮົາບໍ່ຢາກກັບມາກິນເຂົ້າເທື່ອ ແຕ່ຢ່າງທີ່ບອກໄປນີ້ ອັນຫຼານຊາຍເພິ່ນຢາກກິນເຂົ້າແຮງ ກໍເລີຍວ່າ ໄດ້ມາແລ້ວກໍເລີຍມາກິນກ່ອນເນາະ. ຕອນນີ້ຊິໄປອອກລ່ານີ້ ຂອງໂປດ ຂອງໂປດ ເອົາເລີຍ ເອົາເລີຍ. ໂອ້ ປູຍັກ ປູຫ້ວຍ ປູຫ້ວຍ ເຫັນບໍ່? ເອີຍ ນີ້ ຕາກ້ອງລອງຊູມເບິ່ງ ເຫັນບໍ່? ນີ້ ໂອໂລ ໂຄດໃຫຍ່ ນີ້ຄືຂອງໂປດຂອງຂ້ອຍເລີຍເນາະ. ມາ ໃສ່ພີ້ ໄປ ໄປກັນ. ຄືເວລາເຂົ້າມາປ່ານີ້ ເຮົາຈະໄດ້ຫຼາຍຢ່າງນະ ເວລາເຫັນສັດອີ່ຫຍັງແປກໆ ເປັນຫຍັງພືດອີ່ຫຍັງແປກໆ ກໍຊິຖ່າຍຮູບໄວ້ ແລ້ວກໍຫາອາຫານໄປນຳແຫຼະເນາະ ຄືໄດ້ຫຼາຍຢ່າງເລີຍເນາະ. ແຕ່ວ່າທຸກຄັ້ງທີ່ເຂົ້າປ່າ ທຸກຄັ້ງທີ່ໄດ້ຮັບອາຫານຈາກທຳມະຊາດ ເຮົາບໍ່ເຄີຍລືມຂອບໃຈທຳມະຊາດເນາະ ເພາະວ່າທຳມະຊາດຄືແບບວ່າຫຼໍ່ລ້ຽງຊີວິດເຮົາມາເນາະ ຄືທຸກມື້ນີ້ເລີຍ. ຈັບ ຈັບມາເບິ່ງກ້ອງ ໂຊກ້ອງ. ຕົວເມື່ອກີ້ ບໍ່ເຫັນຫວາ? ເຂົ້າໄປໃນນີ້ນະ ອະໄລ ສາມໂຕ ໂອ້ ເຫັນບໍ່? ກ້ອງເຫັນບໍ່? ໂຕໃຫຍ່ສຸດເລີຍ ນີ້ຄືປູຫີນເນາະ ມັນຈະອອກມັນໆ ມີສາມໂຕ ເຫັນໄໝ? ນີ້ ໃສ່ເຂົ້າໄປ ເບິ່ງ ລົງມາ ໂຄດໃຫຍ່ ນີ້ ໄປ ໄປ ໂອ້ ນີ້ຫວາ ໂລ ໃກ້ຊິເຕັມແລ້ວທຸກຄົນ ຄືຫຼາຍໆຄັ້ງເວລາຂ້ອຍຖ່າຍວິດີໂອລົງຄລິບເນາະ ຈະເຫັນວ່າສ່ວນຫຼາຍເຂົາຈະໄປຈັບປູຈັບປາແບບນີ້ ຄືຂ້ອຍມັກນະ ມັນມັກເນາະ ມັກແຮງ ກໍເລີຍວ່າຕ້ອງໄດ້ໄປ. ໂຊ ນີ້ຄືນົກທີ່ເຮົາລ້ຽງໄວ້ເດີເນາະ ມາແຕ່ລະຄັ້ງກໍຈະເຫັນມັນນອນຢູ່ພີ້ປະຈຳ ປະຈຳເລີຍນີ້ ຫຼາຍໆຄັ້ງຂ້ອຍຖ່າຍຄລິບນີ້ຈະໄດ້ເຫັນ ເຫັນບໍ່? ນີ້ຄືນົກທີ່ຂ້ອຍລ້ຽງແລ້ວກໍປ່ອຍເນາະ ແລ້ວກໍມັນຊິມານອນຢູ່ພີ້ປະຈຳນະ. ນີ້ ສີສັນສວຍງາມ ນົກກະເຕັນສາມນິ້ວ. ໂອ້ Amazing. ມັນຊິບໍ່ຍອມແບບວ່ານົກຊະນິດນີ້ເນາະ ຖ້າມັນໄດ້ນອນໃສແລ້ວກໍມັນອາດຈະອາໄສນອນຢູ່ຈຸດເດີມໆຫັ້ນນະ. ນີ້ ມາແຕ່ລະຄັ້ງຕ້ອງໄດ້ເຫັນ ຖ້າບໍ່ເຫັນເຮົາກໍບໍ່ອຸ່ນໃຈນະ. ຫຼາຍຄົນ ແລ້ວກໍມັນບໍ່ຍອມໜີເດ້. ທາງເຂົາ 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 ທາງເຂົານີ້ ໂອ້ຍ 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 ໂອ້ຍ. ຄືເຮົາຢູ່ໃກ້ໆແບບນີ້ມັນບໍ່ຍອມໜີເດ້. ໂອ້ ຍອງເບິ່ງປີກມັນ. ໂອເຄ ໂອເຄ ບໍ່ລົບກວນມັນລະ. ໂອ້ຍ ຕອນນີ້ກັບມາກະທ່ອມຂອງເຮົາແລ້ວ ຫຼັງຈາກທີ່ເດີນທາງໝົດຄືນ. ບໍ່ພາ ນີ້ ຊິວ ນີ້ ປູປາ ນີ້ ເຕັມ ເຕັມ. ນີ້ຄືຂອງໂປດຂອງຂ້ອຍເລີຍ ຄືຫຼາຍໆຄັ້ງ ເວລາເຂົ້າພູເຂົ້າຜາ ໂຕນີ້ແຫຼະ ສິ່ງທີ່ຫຼໍ່ລ້ຽງຂ້ອຍມາຕະຫຼອດເລີຍ. ເກັບໄວ້. ໂອ້ ຕອນນີ້ໄຟຂອງເຮົາກໍຍັງບໍ່ດັບ ເຮົາຊິກໍ່ໄຟແລ້ວກໍຊິນັ່ງລົມກັນໜ້ອຍໜຶ່ງ ແລ້ວກໍຈຶ່ງນອນເນາະ. ນີ້ແຫຼະທຸກຄົນ ເວລານອນພູນອນປ່າກໍຊິປະມານນີ້ເນາະ ຍາມເດິກໆ ແບບນີ້ ຕອນນີ້ປະມານ 1 ໂມງ 2 ໂມງ 1 ໂມງເຄິ່ງເນາະ 1 ໂມງເຄິ່ງຕອນເດິກນະ ຫຼືວ່າຕີ 1 ຂອງພາສາໄທນະທຸກຄົນ ຕີ 1 ກວ່າໆແລ້ວ. ເຮົາກໍເຜົາປູເຜົາປາ ມີຫຍັງກິນ ນັ່ງລົມກັນ ແຕ່ວ່ານີ້ຫຼານນີ້ຫຼັບແລ້ວ ເຫັນບໍ່? ຫຼັບລຽບຮ້ອຍ ແຕ່ວ່າຍັງສອງຄົນເຮົາລົມກັນຢູ່. ຄືຫຼາຍໆຄົນເນາະ ບໍ່ວ່າຄົນເຖົ້າຄົນແກ່ມັກຖາມວ່າ ຄືຍັງເປັນໄວລຸ້ນ ຍັງເປັນອັນ ແມ່ນຫຍັງເກາະ ບໍ່ທັນມີຄອບຄົວ ບໍ່ທັນມີຫຍັງເທື່ອ ເປັນຫຍັງຕ້ອງແບບວ່າ ມັກອາໄສຢູ່ປ່າແບບນີ້ນະ ມັນມີທີ່ໄປທີ່ມາເດີທຸກຄົນເດີ. ຂ້ອຍເນາະ ຂ້ອຍແບບວ່າ ເມື່ອຫຼາຍປີກ່ອນ ປະມານ 5-6 ປີທີ່ແລ້ວເນາະ ເປັນໂລກຊຶມເສົ້າເດີ ເກືອບຕາຍຍ້ອນເນາະ. ແຕ່ວ່າທຸກຄັ້ງທີ່ຊິເຮັດແມ່ນຫຍັງລົງໄປນະ ຍັງຄິດເຫັນໜ້າແມ່ຢູ່ ແມ່ເຮົາຍັງຢູ່ຫັ້ນນະ ຊິເຮັດຫຍັງລົງໄປກໍໄດ້ ແບບວ່າເປັນຫ່ວງແມ່ ກໍເລີຍວ່າລອດມາ ລອດມາເນາະ. ແຕ່ວ່າ ໂອ້ ໄດ້ເຂົ້າໂຮງໝໍ 6 ເດືອນເດີ 6 ເດືອນ. ທຸກມື້ນີ້ກໍແບບວ່ານານໆທີ່ກູຈະເປັນເນາະ ແຕ່ວ່າມັນຄວາມແບບວ່າບໍ່ຊ່າງອະທິບາຍນະ ຄວບຄຸມຕົວເອງບໍ່ໄດ້ເນາະ ເປັນພວກໂລກຊຶມເສົ້ານະ ແບບວ່າເປັນຄິດເລື່ອງແບບວ່າລົບໆຕະຫຼອດນະເນາະ. ເມື່ອ 5-6 ປີທີ່ແລ້ວ ຕອນຢູ່ຫວຽດນາມເນາະ ຈື່ໄດ້ເລີຍ ປີໜຶ່ງເນາະ ເຂົ້າໃສ່ປີໜຶ່ງ ອາໂລ ທໍລະມານເນາະ. ຖ້າບໍ່ມີແມ່ນີ້ ບາງທີຕອນນີ້ບໍ່ເປັນຄົນແລ້ວແຫຼະທຸກຄົນ ໄປທາງໃດລະຮູ້. ແຕ່ວ່າໂຊກດີ ຄືຂ້ອຍບອກຕະຫຼອດເນາະ ໂຊກດີທີ່ວ່າ ຖືວ່າແບບວ່າຍັງມີແມ່ຫັ້ນນະ ຍັງມີແມ່ ແລ້ວກໍຍັງມີບ້ານໃຫ້ກັບແບບນີ້ເນາະ. ຖ້າວ່າຕົວຄົນດຽວແບບບໍ່ມີແມ່ນຫຍັງ ບໍ່ມີໜ້າທີ່ ບໍ່ມີພາລະແມ່ນຫຍັງນີ້ ຂ້ອຍບໍ່ຄິດວ່າທຸກມື້ນີ້ຂ້ອຍຊິມີຊີວິດຢູ່ຮອດມື້ນີ້ເນາະ. ແຕ່ວ່າເປັນຄວາມໂຊກດີເລີຍທີ່ມີແມ່ນະ ທີ່ມີອາມ່າເນາະ. ຄືເຮົາຊິເຮັດຫຍັງລົງໄປກໍໄດ້ຄິດເຫັນເພິ່ນວ່າ ຍັງອາມ່າ ເຮົາຍັງບໍ່ທັນໄດ້ຕອບແທນບຸນຄຸນອີ່ຫຍັງນຳເພິ່ນຫັ້ນນະ ກໍເລີຍວ່າ ລອດມາ. ແລ້ວກໍນີ້ແຫຼະຄືຕັດສິນໃຈທີ່ມັກມາຢູ່ປ່າ ມາສ້າງຕູບອີ່ຫຍັງ ມາຢູ່ປ່າແບບນີ້ເນາະ. ຂ້ອຍມັກເນາະ ມັກແບບວ່າມັນບຳບັດເນາະ ບຳບັດສະໝອງ ບຳບັດຫຼາຍໆຢ່າງນະ. ເວລາມາຢູ່ປ່າແລ້ວແບບວ່າເຮົາຈະລືມທຸກເລື່ອງໃນສັງຄົມເລີຍ ແບບວ່າໃນສັງຄົມພາຍນອກເລີຍເນາະ ເຮົາຈະຄິດ ຈະຢູ່ກັບຕົວເອງນະ. ເມື່ອເຮົາມີເວລາຢູ່ກັບຕົວເອງແລ້ວ ເຮົາຈະເຂົ້າໃຈວ່າເຮົາຕ້ອງການແມ່ນຫຍັງເນາະ ເຮົາມັກແມ່ນຫຍັງ ເຮົາກຳລັງເຮັດຫຍັງຢູ່ນະ ແບບວ່າໄດ້ຕັ້ງຄຳຖາມກັບຕົວເອງຫຼາຍໆຄັ້ງເນາະ. ກໍເລີຍວ່າ ຖ້າເຮົາຮູ້ເປົ້າໝາຍຊີວິດ ເຮົາຮູ້ວ່າເຮົາຢູ່ເພື່ອຫຍັງເນາະ ຢູ່ເພື່ອໃຜເນາະ ເຮົາຈະມີຄວາມສຸກເດ້. ແລ້ວກໍເລື່ອງໂລກຮ້າຍ ເລື່ອງຄວາມເສົ້າແມ່ນຫຍັງ ວ່າໂລກຊຶມເສົ້າແມ່ນຫຍັງ ກໍມັນກໍຄ່ອຍໆຈາງຫາຍໄປນະ. ແຕ່ວ່ານານໆທີ ຖ້າວ່າເປັນຄົນ ແຕ່ວ່າເປັນຄົນໃກ້ຄຽງ ເປັນຄົນສະໜິດຂ້ອຍນັ້ນຈະຮູ້ຈັກດີເນາະ. ບາງທີເປັນມານີ້ປີໜຶ່ງກໍຍັງ ແບບວ່າຍັງມີຢູ່ເນາະ ປະມານອາທິດສອງອາທິດແບບນີ້ນະ. ເວລາເປັນມານີ້ ສ່ວນຫຼາຍບໍ່ຄ່ອຍອອກຫ້ອງແລ້ວເນາະ ຂັງຕົວເອງຢູ່ໃນບ່ອນນອນຫັ້ນແຫຼະເນາະ ບໍ່ອອກເນາະ ບໍ່ອອກໄປໃສເລີຍ ເປັນອາທິດກໍໄດ້ນະ. ດຽວອອກ ລຸກມາກິນເຂົ້າແລ້ວກໍນອນ ນອນ ນອນ ນອນເນາະ. ນີ້ຄືແບບວ່າບໍ່ຊ່າງອະທິບາຍເນາະ ແບບວ່າມັນປັ່ນປ່ວນນະ ເວລາເປັນໂລກຊຶມເສົ້ານະ ທໍລະມານ. ສິ່ງທີ່ແກ້ໄດ້ກໍຄືຕອນຢູ່ຫວຽດນາມກໍຄືເບຍເນາະ ເຫຼົ້າເບຍ ເຫຼົ້າເບຍເນາະ. ໂອ້ ສຸດໆເລີຍ ທຸກມື້ນີ້ກໍລອດມາໄດ້ຫັ້ນນະ ຖືວ່າໂຊກດີເດ້. ນີ້ເຮົາກໍຊິເຜົາປູເຜົາປາ. ເພາະສະນັ້ນຜູ້ໃດເນາະ ມີບັນຫາກ່ຽວກັບເລື່ອງສຸຂະພາບຈິດແມ່ນຫຍັງ ຫຼືວ່າໂລກຊຶມເສົ້າແມ່ນຫຍັງນະ ແນະນຳເດີ ແນະນຳໃຫ້ເຂົ້າປ່າເນາະ ໃຫ້ຢູ່ປ່າ ແບບວ່າໄປຝຶກສະມາທິຢູ່ປ່ານະ ມັນຈະໄດ້ເລື່ອງເດ້. ມື້ນີ້ຮູ້ສຶກວ່າເວົ້າແບບວ່າຕິດໆຂັດໆຢູ່. ອັນນີ້ຄືຮອບເດິກ ຮອບເດິກ ເຮົາກິນປູກິນປາ. ອັນນີ້ຄືກົບ ປູຫຼາຍຢູ່ ດຽວເຮົາຊິ ມື້ອື່ນຊິເຮັດກິນ. ໂອ້ ຄືຖ້າເຊື່ອຕາມຄວາມເຊື່ອຂອງຄົນເຖົ້າຄົນແກ່ໃນສະໄໝກ່ອນເນາະ ຄືເວລາເຂົ້າພູເຂົ້າຜາແບບນີ້ເດິກໆເນາະ ບໍ່ໃຫ້ເຮັດກິນເດ້ ເຂົາເຊື່ອແບບນີ້ເນາະ ເພາະວ່າເຂົາຢ້ານຜີກອງກວຍ ແມ່ນຜີມັນຊິມານຳຫັ້ນນະ ແຕ່ເຂົາບໍ່ເຊື່ອເນາະ. ບໍ່ເຊື່ອບໍ່ໝາຍຄວາມວ່າເຮົາລົບຫຼູ່ເນາະ ທີ່ຈິງມັນກໍມີຢູ່ແລ້ວເນາະ ຕາມທຳມະຊາດມັນມີເຈົ້າຖິ່ນເຈົ້າຖານຢູ່ແລ້ວ ແຕ່ວ່າເຮົາບໍ່ໄດ້ເຮັດຫຍັງຜິດ ເຮົາມາແບບດີຫັ້ນນະ ເຮົາກ່ອນຊິເຂົ້າມາຕ້ອງໄດ້ຂໍອະນຸຍາດເຈົ້າຖິ່ນເຈົ້າຖານເນາະ ຜູ້ຮັກສາປ່າ ຜູ້ຮັກສາທຳມະຊາດຢູ່ແລ້ວນະ ກໍເລີຍວ່າໜ້າຈະບໍ່ມີບັນຫາແມ່ນຫຍັງເນາະ ບໍ່ໝາຍຄວາມວ່າຊິລົບຫຼູ່ຫຍັງທີ່ບອກໄປ. ຕອນນີ້ປະມານ 2 ໂມງກວ່າໆແລ້ວ ເຮົາກໍຊິນອນພັກຜ່ອນໜ້ອຍໜຶ່ງ ແລ້ວກໍເຮົາກໍຊິໄດ້ຕື່ນເຊົ້າຫັ້ນນະ. ຄືນີ້ແຫຼະ ຄືເວລາຢູ່ພູຢູ່ປ່າກໍບໍ່ຄ່ອຍແບບວ່າ ດາມຄືນສອງຄືນນີ້ສະບາຍນະ ເຮົາຄືບໍ່ ຄືນີ້ທຸກມື້ນີ້ເຮົາບໍ່ໄດ້ກຽມອີ່ຫຍັງ ແຕ່ວ່າເຮົາກຽມຢາອຸດຍຸງມາເນາະ ແຕ່ຢາອຸດຍຸງ ແລ້ວກໍກໍ່ໄຟຢູ່ນີ້ປະ ບໍ່ມີບັນຫາອີ່ຫຍັງ ບໍ່ຕ້ອງຢ້ານອີ່ຫຍັງເລີຍທຸກຄົນ ນອນໄດ້ສະບາຍເນາະ. ນີ້ ຜູ້ນີ້ຫຼັບໄດ້ ຫຼັບສະບາຍແລ້ວ. ນີ້ ຄືບາງທີການໃຊ້ຊີວິດກໍບໍ່ ແບບວ່າບໍ່ຕ້ອງຕາມກະແສຫຼາຍເນາະ ຟັງສຽງຫົວໃຈຕົວເອງວ່າຕົວເອງຕ້ອງການແມ່ນຫຍັງນະ. ເພາະວ່າຖ້າເຮົາຊິຖ້າແຕ່ໃນຍາມທີ່ ໃນວັນທີ່ເຮົາກະສຽນ ຫຼືວ່າໃນວັນທີ່ເຮົາເຖົ້າແກ່ແລ້ວຈຶ່ງມາໃຊ້ຊີວິດແບບທີ່ຕົວເອງມັກນະ ມັນສາຍເກີນໄປ. ເພາະສະນັ້ນເວລາຢາກເຮັດຫຍັງກໍເຮັດເຕັມທີ່ເນາະ ດຽວມື້ອື່ນຕາຍຫ່າໄປກໍຈຶ່ງບໍ່ໄດ້ເສຍດາຍມັນນະ. ເຕັມທີ່ກັບຊີວິດເນາະ ຫຼິ້ນກິນທ່ຽວເຕັມທີ່ໂລດ. ໂອເຄ ດຽວມື້ອື່ນນີ້ຊິຕື່ນເຊົ້າໆ ແລ້ວກໍຊິ ຫຼານຊາຍບອກວ່າຊິໄປເລາະປ່າເນາະ ຊິໄປເລາະປ່າ ຖ້າວ່າໄຟເຮົາບໍ່ໝົດເທື່ອເນາະ ໄຟກ້ອງ ເພາະວ່າເຮົາມາແຕ່ສວນນະ ບໍ່ໄດ້ກຽມແມ່ນຫຍັງມາຫຼາຍ. ຖ້າໄຟກ້ອງຍັງບໍ່ໝົດ ດຽວມື້ອື່ນກໍຊິຖ່າຍຕໍ່ໃຫ້ທຸກຄົນໄດ້ເບິ່ງກັນເນາະ. ກໍຊິນອນພັກຜ່ອນກ່ອນ ດຽວ 4-5 ໂມງຊິຕື່ນນະທຸກຄົນ. ລາຕີສະຫວັດ.